ເມືອງສັງທອງ ນະຄອນຫຼວງວຽງຈັນ ໄດ້ມີການຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານຂໍ້ແຂ່ງຂັນ 3D 2025 ແລະ ວາງທິດທາງໃນປີ 2026. ພ້ອມດຽວກັນນີ້ກໍມີການທາບທາມບຸກຄະລາກອນຮາກຖານສະຫະພັນແມ່ຍິງສາມຕາແສງນຳອີກ. ກອງປະຊຸມຈັດຂຶ້ນໃນວັນທີ 12 ສິງຫາ 2026 ໂດຍການເຂົ້າຮ່ວມຂອງທ່ານ ໄອສູນ ສະພັງທອງ ປະທານກວດກາພັກລັດເມືອງສັງທອງ, ທ່ານນາງ ເກສອນ ຂວັນພະໄຊ ປະທານຄະນະບໍລິຫານງານສະຫະພັນແມ່ຍິງເມືອງສັງທອງ, ພ້ອມດ້ວຍຄະນະບໍລິຫານງານສະຫະພັນແມ່ຍິງ, ໜ່ວຍຮາກຖານແມ່ຍິງອ້ອມຂ້າງສຳນັກງານຮາກຖານບ້ານເຂົ້າຮ່ວມ. ທ່ານ ເກສອນ ຂວັນພະໄຊ ໄດ້ຕີລາຄາການຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ໃນໄລຍະທີ່ຜ່ານມາ, ສະຫະພັນແມ່ຍິງເມືອງສັງທອງໄດ້ຖືເອົາວຽກງານສຶກສາອົບຮົມການເມືອງແນວຄິດ ເປັນວຽກງານສຳຄັນ ເພື່ອສຶກສາອົບຮົມໃຫ້ເອື້ອຍນ້ອງແມ່ຍິງໃນໄລຍະທີ່ຜ່ານມາ. ສະຫະພັນແມ່ຍິງນະຄອນຫຼວງວຽງຈັນໄດ້ລົງຊຸກຍູ້ວຽກງານ 3D ໃຫ້ແກ່ຄະນະສະຫະພັນແມ່ຍິງບ້ານຮາກຖານອ້ອມຂ້າງເມືອງ ຈັດຕັ້ງປະຕິບັດຄຳຂວັນ ແລະ ເນື້ອໃນຂໍ້ແຂ່ງຂັນ, ໄດ້ນຳພາຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ຂອງສະຫະພັນແມ່ຍິງລາວ ຄື ພົນລະເມືອງດີ, ພັດທະນາດີ, ສ້າງຄອບຄົວດີ, ຕິດພັນກັບການຈັດຕັ້ງປະຕິບັດມະຕິສາມສ້າງ, ຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ສ້າງຄອບຄົວດີ, ບ້ານພັດທະນາ, ບ້ານແບບຢ່າງສາທາລະນະສຸກ, ບ້ານວັດທະນະທຳ, ປອດຄະດີ ແລະ ຕ້ານການສະກັດກັ້ນປາກົດການຫຍໍ້ທໍ້, ຊຶ່ງສະຫະພັນແມ່ຍິງຂອງພວກເຮົາໄດ້ນຳພາຄະນະສະຫະພັນແມ່ຍິງຢູ່ແຕ່ລະຮາກຖານບ້ານ, ໂຮງຮຽນອ້ອມຂ້າງ, ເກັບກຳຂໍ້ມູນ ແລະ ວາງແຜນເພື່ອເປີດຂະບວນການແຂ່ງຂັນເຜີຍແຜ່ເນື້ອໃນຂໍ້ແຂ່ງຂັນ 3D ໃຫ້ບັນດາເປົ້າໝາຍຕ່າງໆ, ເຊິ່ງໄດ້ນຳຂະບວນການຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ໄປຕາມສີ່ບາດກ້າວ ຕາມບົດແນະນຳຂອງສູນກາງສະຫະພັນແມ່ຍິງລາວໃນການສ້າງຄອບຄົວ, ບ້ານ ແລະ ພະແນກການສະຫະພັນແມ່ຍິງ 3D. ຜ່ານການຈັດຕັ້ງປະຕິບັດວຽກງານໄລຍະທີ່ຜ່ານມາ ຕີລາຄາໄດ້ວ່າ ຈັດແບ່ງປະເພດສະມາຊິກ 3D ໄດ້ດັ່ງນີ້: ພົນລະເມືອງດີ 5,654 ສະຫາຍ, ກວມ 95.41 ສ່ວນຮ້ອຍ, ພັດທະນາດີ 5,637 ສະຫາຍ, ກວມ 95.28 ສ່ວນຮ້ອຍ, ສ້າງຄອບຄົວດີ 5,524 ສະຫາຍ, ກວມ 93.37 ສ່ວນຮ້ອຍ, 3D ປະເພດໜຶ່ງ ມີ 5,524 ສະຫາຍ, ກວມ 93.37 ສ່ວນຮ້ອຍ, 3D ປະເພດສອງ ມີ 392 ສະຫາຍ, ກວມ 6.62 ສ່ວນຮ້ອຍຂອງສະມາຊິກແມ່ຍິງທັງໝົດ. ກອງປະຊຸມຍັງໄດ້ຜ່ານຂໍ້ຕົກລົງຍ້ອງຍໍຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ພ້ອມທັງມອບໃບຍ້ອງຍໍ ເປັນກຽດມອບໂດຍທ່ານ ໄອສູນ ສະພັງທອງ ຮອງເລຂາພັກ, ປະທານກວດກາພັກລັດເມືອງສັງທອງ, ທ່ານນາງ ເກສອນ ຂວັນພະໄຊ ປະທານຄະນະບໍລິຫານງານສະຫະພັນແມ່ຍິງເມືອງສັງທອງ. ໃນຕອນທ້າຍກອງປະຊຸມຍັງໄດ້ມີການປ່ອນບັດທາບທາມບຸກຄະລາກອນຮາກຖານຂອງຄະນະແມ່ຍິງທັງສາມຕາແສງຄື ຕາແສງເພຍລາດ, ຕາແສງສະໄກ້, ຕາແສງບ້ານໃຫຍ່, ພ້ອມທັງຮັບຟັງໂອ້ລົມຂອງປະທານຕື່ມອີກ.